ສະບາຍດີ. ດຽວມື້ນີ້ເຮົາຊິມາເຮັດຖ່ານປາກິນເນາະພີ່ນ້ອງເນາະ. ດຽວສາວນ້ອຍກໍຊິເລີ່ມດັງໄຟກັນເດີ. ເອົາຖ່ານນີ້ມາດັງ ດັງຖ່ານປີ້ງປາ. ເອົາຖ່ານກ່ອນ. ອັນນີ້ແນວອ້ອຍໄຟ ນ້ຳມັນໝູ ວ້າຍ ນ້ຳມັນໝູກັບເຈ້ຍເດີ. ເອົາມາຈ່ອຍ ຈຸດເລີຍ ຈຸດໆ ເລີຍ. ເອົາໃສ່ ວາງໄປເລີຍ ເອົາໄຟໃສ່ເລີຍເນາະ. ເອີຍ ລົມ ລົມພັດ. ລົງໄປເລີຍ ແບບເນີ້ຍ ບໍ່ຂິວບໍ່ຄວັນ. ແນວອ້ອຍໄຟ ໄມ້ປີ້ງໄກ່ ຫັກໄປເລີຍ ຖິ້ມໄປເລີຍ ໃຊ້ໃຫ້ເປັນປະໂຫຍດ ບໍ່ຫົກເຮືອນ ເອົາມາອ້ອຍໄຟເລີຍນີ້ ຖິ້ມລົງໄປເລີຍ. ເອົາຖ່ານໃສ່ ປັບລົງໄປ. ດຽວກ່ອນຊິປີ້ງປາ ກໍຊິໜຶ້ງເຂົ້າໄວ້ກ່ອນເນາະ ອຸ່ນເຂົ້າເຢັນ ແລ້ວເອົາເຂົ້າມາຄ້າງກ່ອນເນາະ. ມາ ມາເລີຍ. ສະຫວັດດີ. ສະຫວັດດີທຸກຄົນຢູ່. ເຂົ້າເຢັນ. ມື້ເຊົ້າມາເຂົ້າຫຼາຍໂພດ ມັນກໍເລີຍຕ້ອງອຸ່ນເຂົ້າເຢັນກິນສາກ່ອນ ເພາະມັນຊິໜຽວໂພດ. ສ່ວນໜຶ່ງເຂົ້າສຸກ ເອົາໄປລ້າງປາກ່ອນ ລ້າງປາຕຽມໄວ້ປີ້ງເນາະ. ພໍດີເຂົ້າສຸກ ພໍດີເຂົ້າສຸກກະຖ່ານກໍເປັນໄຟ ຕິດຖ່ານ ເຮົາຄ່ອຍມາປີ້ງ. ໄປ ເຮົາໄປລ້າງ ດຽວນີ້ເຮົາຊິມາລ້າງປານະ. ນີ້ ປານິນໂຕບັກໃຫຍ່ ສາວນ້ອຍຊື້ຢູ່ທາງໄທພິບ ມື້ນີ້ໂຕລະ 95 ບາດນະ ໂຕເນີ້ຍ. ຄັນຊື້ຢູ່ບ້ານສາວນ້ອຍນະ ເປັນເງິນລາວນີ້ກະຊິປະມານຢູ່ 45,000 ກີບ ໜ້າຊິປະມານນີ້ແຫຼະເນາະ ພີ່ນ້ອງເນາະ. ດຽວເຮົາມາລ້າງສາກ່ອນ ລ້າງແລ້ວເຮົາຊິເອົາໄປທາເກືອແລ້ວກໍປີ້ງເນາະ. ລ້າງໃຫ້ສະອາດສາກ່ອນ. ນີ້ເຮົາຊື້ມານີ້ ແມ່ຄ້າເພິ່ນຊິສຽບໃຫ້ແບບນີ້ໃຫ້ເຮົາເລີຍນະ. ເພິ່ນຊິຍັດ ເພິ່ນຊິໃສ່ໃສ່ທາງໃນ ແລ້ວກໍສຽບໄມ້ໃຫ້ເຮົາມາເລີຍ. ເຮົາເອົາມາແບບນີ້ ເຮົາກໍແຄ່ລ້າງແລ້ວກໍທາເກືອ ໂອ້ເກືອ ເຮົາກໍໄປປີ້ງໄດ້ເລີຍ ສະບາຍ. ບໍ່ຕ້ອງຜ່າເອງ ບໍ່ຕ້ອງຍັດໄສ້ເອງເນາະ ເພິ່ນເຮັດໃຫ້ເລີຍລຽບຮ້ອຍ. ເຮົາແຄ່ມາລ້າງໃຫ້ມັນສະອາດຊື່ໆ. ເອົາໄວ້ທາເກືອນະ ເອົາໄວ້ທາເກືອເນາະ. ດຽວເຮົາໄປເບິ່ງໝໍ້ເຂົ້າສາກ່ອນ. ໂອ້ຍ ເຂົ້າເປັນຕາສວຍແລ້ວ ດຽວເຂົ້າໄປສຸກກ່ອນ. ເຂົ້າມັນໜ້ອຍ ເຂົ້າມັນໜ້ອຍ ກິນກັນຢູ່ສອງສາມພໍ່ລູກ ສອງສາມຄົນ ກໍເລີຍສວຍແບບນີ້ເລີຍເນາະ ງ່າຍໆເລີຍເນາະ ເຂົ້າມັນໜ້ອຍ ຕັກເລີຍ. ອັນນີ້ກໍຍັງກິນບໍ່ໝົດຢູ່ ສາມຄົນນະ. ໃສ່ເຂົ້າແລ້ວ ດຽວເຮົາເອົາປາຂຶ້ນປີ້ງເລີຍເນາະ ບັດນີ້ເນາະ ພີ່ນ້ອງເນາະ. ປີ້ງປາເລີຍເນາະ ດຽວແມ່ນະ. ອັນນີ້ປາ ອັນນີ້ເກືອ. ນີ້ປາຕົວໃຫຍ່ ໃສ່ເກືອ ນີ້ ໃສ່ເກືອເລີຍນະ. ນີ້ ເຮົາກໍໂປະເກືອໃສ່ເລີຍ ນີ້ ເກືອໂປະເລີຍ ເກືອໃສ່ຫຼາຍໆ ເກືອໃສ່ຫຼາຍໆເລີຍ ໂປະໄປເລີຍ. ໃສ່ດ້ານນີ້ແລ້ວກໍເອົາລົງເລີຍ. ໂອ້ຍ ນີ້ ເອົາອີກດ້ານໜຶ່ງ ນີ້ ນີ້ ແປັບດຽວກໍສຸກ ແປັບດຽວກໍສຸກ ແປັບດຽວກໍສຸກ. ນີ້ເປັນສະຫຼັດ ເຮົາຊື້ມາຈາກຕະຫຼາດ ເພິ່ນເປັນອໍແກນິກເນາະ ເພິ່ນປູກເປັນອໍແກນິກ. ເອົາມາລ້າງ ເອົາມາລ້າງກ່ອນ ເບິ່ງລູກ. ແລ້ວກໍມີຫອມປ້ອມກັບຜັກບົ່ວນຳ ລ້າງຄືກັນ. ລ້າງໝົດກ່ອນລູກ ຈະໄປຢຽບອັນນີ້. ເຮັດແຈ່ວ ແຈ່ວ ເຜັດ ມີຖົ່ວນຳ ດຽວເຮົາເອົາໄວ້ໃສ່ທີຫຼັງ ຖົ່ວ. ນັ້ນລະ ກະທຽມ ດຽວເຮົາມາແກະກະທຽມໃສ່ກ່ອນ. ແລ້ວເຮົາກໍມາປຸງເນາະ ໃສ່ແປ້ງນົວ ໃສ່ຫຼາຍແຊບຫຼາຍ ໃສ່ເກືອນຳ ຕຳເລີຍບາດນີ້ນະ. ເອົາຖົ່ວດິນໃສ່ນຳ ພໍດີນະ ກິນແລ້ວກໍຫຼາຍ ໄປກິນກ່ອນນະ. ເຂົ້າມາ ກິນເຂົ້າລົງໄປ. ຕຳໃຫ້ເຂົ້າກັນເລີຍ. ຕຳເລີຍ ຕຳບໍ່ຕ້ອງໃຫ້ໝົດຫຼາຍ ຕຳຈັກໜ້ອຍ ແລ້ວເຮົາກໍຕັກເລີຍ ກັບນ້ຳຕານທີ່ຕົ້ມໄວ້ເນາະ. ຢ້ຽມ ປາສຸກແລ້ວ ສຸກແລ້ວ ດຽວອອກເລີຍ ເອົາໄປໃສ່ຈານເລີຍເນາະ. ຕອນນີ້ເອົາມາຕັ້ງໂຕະແລ້ວ ພ້ອມກິນ ພ້ອມກິນ. ແມ່ບ່າວສາວ ເອົາແຈກເລີຍເດີ ສາວ. ກິນວາຍບໍ່? ວາຍດອງ. ໄດ້ຍິນລະ ໂອ້ຍ ໃຫ້ເພິ່ນນະ ເພິ່ນວ່າ ໃຫ້ຄວາມເຊົາໄດ້ກິນແດ່ ເພິ່ນວ່າ ໄດ້ກິນເພິ່ນນະ. ໄປເອົາຊີດແປ້ງມາທາກ່ອນນະ ໃຫ້ແດ່ຊີດແປ້ງ. ອັນນີ້ ໃຫ້ເຍອະກວ່ານີ້. ແຊບ. ໂອ້ຍ ພີ່ນ້ອງເອີຍ. ແຊບບໍ່? ແຊບ. ມັນກໍກິນມາເພິ່ນ ເພິ່ນຄຳໜຶ່ງ ຜົມຄຳໜຶ່ງ ເພິ່ນຄຳໜຶ່ງ ຜົມຄຳໜຶ່ງ ຜົມກິນເອງນະ. ກະດາດນີ້. ເນຍມັນນີ້ພີ່ນ້ອງ. ນະ. ຕຳເຄີຍລາວ. ດຽວລອງຕຳເບຍລາວ. ແຊບເລີຍ ແຊບກວ່າ. ທຳບໍ່ເປັນນີ້ ເທື່ອນີ້ທຳໃໝ່ອັນໜຶ່ງ ໄປກິນເທື່ອໜຶ່ງ ທຳໃໝ່ຂະນ້ອຍເທື່ອໜຶ່ງ ຂະນ້ອຍທຳບໍ່ເປັນ ມີແຕ່ສົດໂລດ. ເພິ່ນຊິຕັກຄົນໆໃສ່ຖ້ວຍໃຫ້ເພິ່ນນະ. ຄຳນີ້ນະຂອງເຮົາ ຄຳນີ້ ໂອ້ຍ ນ້ອຍ ຄຳນີ້ຂອງເຮົາ. ໂອເຄພີ່ນ້ອງ ແຊບໆ.